ກຳລັງມາ. ສະບາຍດີທ່ານຜູ້ຊົມ ແຟນໆຂອງເຟສບຸກຂອງຣັນລາວເນາະ. ມື້ນີ້ຣັນລາວຈະໄດ້ນຳພາທຸກທ່ານໄປຮູ້ຈັກກັບສາມໜຸ່ມຂອງທີມດຸກດິກ ທີ່ໄດ້ເປັນທີມທີ່ແລ່ນສຳເລັດດີໃນໂຄງການແລ່ນແຕ່ໃຕ້ຫາເໜືອ 1569 ກິໂລແມັດນັ້ນເອງເນາະ. ເຊິ່ງທຳອິດນີ້ ຕູ້ພຸດເອງກໍຂໍໂທດຂໍອະໄພເນາະ ເພາະວ່າເຮົາມີອິດຊູທາງດ້ານເຕັກນິກໜ້ອຍໜຶ່ງ ເຮັດໃຫ້ການໄລຟ໌ສະຕຣີມມິງຂອງພວກເຮົາມື້ນີ້ມັນຄ່ອນຂ້າງວ່າມີບັນຫາໜ້ອຍໜຶ່ງເນາະ. ຕອນນີ້ກໍເລີຍສາມາດເຫັນແຕ່ພວກໜຸ່ມໆສາມຫຼໍ່ ໜຸ່ມຫຼໍ່ສາມໜຸ່ມ ແຕ່ວ່າຈະບໍ່ເຫັນຕູ້ພຸດເນາະ. ສະນັ້ນ ແຕ່ວ່າບໍ່ເປັນຫຍັງ ເພື່ອບໍ່ໃຫ້ການເສຍເວລາ ພວກເຮົາຈະເລີ່ມລົມກັນໄປເລີຍລະກັນເນາະ. ທຳອິດນີ້ຢາກໃຫ້ທັງສາມໜຸ່ມໄດ້ແນະນຳຕົວເອງເນາະວ່າ ຕອນນີ້ຊື່ຫຍັງ ຊື່ແທ້ຊື່ຫຍັງເນາະ ຊື່ໃນວົງການກໍມີເນາະ ຊື່ແທ້ກໍມີ ແລະ ເຮັດວຽກອີ່ຫຍັງເນາະ ອາຊີບປັດຈຸບັນເຮັດຫຍັງຢູ່ ແລ້ວກະງານອະດິເລກຂອງແຕ່ລະຄົນແມ່ນຫຍັງແດ່ເນາະ. ຂໍເຊີນເລີຍ. ເຮົາເລີ່ມກ່ອນເນາະ. ເຮົາຊື່ອາມ ບາລະມີ ໝື່ນພິລົມເນາະ ຮຽນຢູ່ຄະນະນິຕິສາດ ລັດຖະສາດ ພາກພົວພັນສາກົນ ປີທີ 2 ເນາະ. ງານອະດິເລກສ່ວນຫຼາຍກໍແມ່ນແລ່ນ ແລ້ວກໍເຮັດວຽກເປັນຟຣີແລນເນາະ ສອນລອຍນ້ຳເນາະ. ເຮົາເບິດເທົ່ານີ້. ອໍ ໃນການເຮັດວຽກເປັນຟຣີແລນ ແລະ ຫັ້ນ ມີຫຍັງແດ່ທີ່ວ່າເປັນຫຼັກບໍ່? ມີຫຍັງທີ່ເປັນພິເສດບໍ່? ເປັນພິເສດບໍ່ມີນະ ມີແຕ່ຮຽນ ແລ້ວກະມີເຮັດວຽກກຸ່ມກິດຈະກຳຢູ່ໂຮງຮຽນເປັນສ່ວນໃຫຍ່. ໂອເຄ ແລ້ວຄົນຕໍ່ໄປເດ ສຳລັບເປເລ່ເດ ເປັນຈັ່ງໃດ? ເຈົ້າ ສະບາຍດີເນາະ ຂໍແນະນຳຕົວເອງ ຊື່ຫຼິ້ນທີ່ວ່າຮູ້ຈັກກັນກໍແມ່ນເປເລ່ເນາະ ແຕ່ໃນນາມຊື່ແທ້ກໍແມ່ນຊື່ ນີລະກອນ ສີສະອາດເນາະ. ບ່ອນເຮັດວຽກອາຊີບປັດຈຸບັນແມ່ນຢູ່ເປັນພະນັກງານລັດປະຈຳຢູ່ທີ່ສະຫະກອນປະຈຳແຂວງຫຼວງພະບາງນີ້. ອໍ ງານອະດິເລກແມ່ນມີຫຍັງແດ່? ເຈົ້າ ເຮັດຫຍັງເປັນປະຈຳ? ງານອະດິເລກສ່ວນໃຫຍ່ກໍຈະແມ່ນເລາະຖ່າຍຮູບ ແຕ່ວ່າກໍດົນໆ ບໍ່ຄ່ອຍໄດ້ໄປເລື້ອຍ ແຕ່ກໍໄປຢູ່ ມັກໄປຢູ່. ອໍ ເລາະຖ່າຍຮູບ ບາງເທື່ອກໍຖ່າຍຮູບລູກຮູບຫຍັງໄປ. ໂອເຄ ມັກຖ່າຍຮູບເນາະ ຈະໄດ້ເຫັນຮູບງາມໆອອກມາເດ. ໂອເຄ ສຳລັບໂທບີເດ ຕອນນີ້ເຮັດຫຍັງຢູ່? ສະບາຍດີ ຂ້າພະເຈົ້າຊື່ທອບ ຫຼັກ ຊື່ແທ້ຊື່ ພະດາເພັດ ມະນີວັນ ປັດຈຸບັນເຮັດຢູ່ໂຮງໝໍແຂວງ ໂຮງໝໍແຂວງຫຼວງພະບາງ. ໂອ້ ເປັນໝໍທາງໃດ? ແພດວິເຄາະ. ໂອ້ ແພດວິເຄາະ ວິເຄາະໂລກ ຫຼືວ່າອີ່ຫຍັງນີ້ແມ່ນບໍ່? ໂຕທີ່ວ່າເຂົາເຈົ້າໄປກວດເລືອດກວດຫຍັງ. ໂອ້ ດີໆ ທັງສາມຄົນກ່ອນທີ່ຈະມາຮວມໂຕກັນເປັນແບບໃດ? ເພາະວ່າເທົ່າທີ່ຕູ້ພຸດລົມມານີ້ແມ່ນແຕ່ລະຄົນແບບເຮັດວຽກຕ່າງກັນຢ່າງສິ້ນເຊີງເນາະ ວ່າຜູ້ນີ້ເຮັດອັນນີ້ ຜູ້ນີ້ເຮັດນີ້ ຜູ້ນີ້ເຮັດນີ້ ເພາະວ່າທີ່ຜ່ານມາຫັ້ນ ສ່ວນຫຼາຍກະເທົ່າທີ່ເຫັນຄົນທີ່ຈັບກຸ່ມເປັນທີມກັນໄດ້ ຕ້ອງຢູ່ໃນບໍລິເວນດຽວກັນ ແລ້ວກະເຮັດອາຊີບທີ່ວ່າຄ່ອນຂ້າງຄ້າຍກັນແດ່ ຈຶ່ງຈະອອກມາແລ່ນນຳກັນໄດ້ວ່າຊັ້ນຊະເນາະ. ການລວມຕົວກັນແມ່ນເກີດມາຈາກຫຍັງ? ການລວມຕົວກັນແລກໆເລີຍກໍຄືວ່າແມ່ນສາມຄົນພວກເຮົານີ້ເປັນພີ່ນ້ອງກັນຢູ່ແລ້ວ ແລ້ວກໍຮູ້ຈັກກັນ ເປັນພີ່ນ້ອງກັນ ເປັນວົງຄະນະຍາດກັນຫັ້ນແຫຼະ. ອໍ ແລ້ວພໍດີເຫັນເພຈເຮົານີ້ຈັດງານກຽມທີ່ອັນນີ້ ແລ້ວກໍພໍດີເຮົານີ້ກໍເປັນຄົນຊວນບັນດານ້ອງໆສອງຄົນນີ້ມາລົງສະໝັກລອງເບິ່ງ ເພາະວ່າຕ່າງຄົນກໍຕ່າງບໍ່ມີປະສົບການໃນການແລ່ນ ແຕ່ວ່າກໍຫັນມາແລ່ນ ກໍເລີຍວ່າ ຄັນຖ້າຊິລົງຄົນດຽວ ຢ້ານຊິບໍ່ໄຫວ. ຫຼາຍໆຄົນຄິດຄືກັນເນາະ ລົງຄົນດຽວນີ້ຢ້ານບໍ່ໄຫວ. ຄືຊິບໍ່ລອດ ເພາະວ່າສະເລ່ຍມື້ໜຶ່ງກໍ 10 ກິໂລຕໍ່ມື້ຫັ້ນນະ ລວມໆກັນຢູ່. ພໍດີກັບທອບຫັ້ນກໍເຮືອນໃກ້ກັນ ຕິດກັນ ຂ້າມກັນແຕ່ຫຼັງຄາດຽວຫັ້ນແຫຼະ ກໍເລີຍວ່າ ອາມກໍແລ່ນໄດ້ຫັ້ນນະ ເລີ່ມແລ່ນໄດ້ແລ້ວ ກໍເລີຍວ່າໄປຊວນອາມມາແລ່ນ. ລ້ວກະ ແຕ່ວ່າເຫັນອາມແບບ ເພາະວ່າຕູ້ພຸດແລ່ນຢູ່ນະຄອນຫຼວງຊີ້ ກະເຫັນອາມມັກມາແລ່ນນຳພວກເຮົາຕະຫຼອດໄດ໋ຊີ້ນະ ແບບຍັງມີໂອກາດແບບແລ່ນນຳກັນບໍ່ ຫຼືວ່າອາມແບບຕ້ອງໄດ້ຂຶ້ນໄປເມືອງຫຼວງເພື່ອຈະລວມຕົວກັນແລ່ນບໍ່ ມີບາງຄັ້ງຄາວບໍ່? ເຮົາແມ່ນເຮົາແລ່ນຢູ່ອັນວຽງເລີຍ ມີແຕ່ວ່າຕອນແລ່ນຊິຈົບຫັ້ນ ແລ້ວພໍດີມີໂອກາດຂຶ້ນໄປຫຼິ້ນ ແລ້ວກະໄດ້ອາໄສແບບແລ່ນຢູ່ພຸ້ນເລີຍ ປະມານ 10 ກິໂລສຸດທ້າຍແຫຼະ ແລ້ວກະຂຶ້ນໄປແລ່ນຢູ່ເມືອງຫຼວງ ຕົກຢູ່ເມືອງຫຼວງ. ແລ້ວກະຖ່າຍຮູບສະກຣີນຊັອດສາມຄົນແບບຢ່າງເທ່ອອກມາແມ່ນບໍ່? ແມ່ນແຫຼະ ແມ່ນແຫຼະ. ໄດ້ຮູບ ມັນເປັນບັງເອີນ ບັງເອີນ ບໍ່ໄດ້ຕັ້ງໃຈວ່າຊິໄດ້ມາຖ່າຍຮູບຈົບ ພໍດີກະມີແຜນວ່າຊິມາຫຼິ້ນແດ່ ກະເລີຍວ່າ ພໍດີ ຈົ່ງໄວ້ນິດໜຶ່ງຊະ ຕາມໃຫ້ຈົບ. ໂອເຄ ກະເລີຍມາຮ່ວມເຟຣມກັນຫັ້ນ. ໂດຍ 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 ກະເປັນການທີ່ດີເນາະ ເພາະວ່າສ່ວນຫຼາຍແລ້ວ ຖ້າເຮົາແລ່ນຄົນດຽວມັນກະໄດ້ຢູ່ ແຕ່ວ່າມັນກະຈະໄດ້ແບບບໍ່ສູ້ໄດ້ແບບໄລຍະໄກຫຼາຍ ແຕ່ຖ້າຫາກເຮົາຢ່າງໜ້ອຍແລ່ນກັບໝູ່ ແລ່ນກັບຫຼາຍຄົນຊີ້ ຈະເຮັດໃຫ້ເຮົາແບບຮຶດສູ້ນະ ແບບມີກຳລັງໃຈ ແລະ ສາມາດໄປໄດ້ໃນໄລຍະທາງທີ່ມັນໄກຫຼາຍຂຶ້ນ ແມ່ນບໍ່ ທອບບີ? ແມ່ນແລ້ວ. ໂອເຄ ແລ້ວແຕ່ລະຄົນນະ ຢາກຈະລົງເລິກໜ້ອຍໜຶ່ງວ່າແຕ່ລະຄົນນະ ມີແບບ ມີວິທີການແລ່ນແບບໃດ ເພື່ອແລ່ນໄລຍະ ຕ້ອງແລ່ນທຸກມື້ບໍ່ ແລ່ນໄລຍະຍາວບໍ່ ຫຼືວ່າແລ່ນແບບແບ່ງເຊົ້າແບ່ງແລງບໍ່ ອີ່ຫຍັງຊີ້ ເພາະວ່າໄລຍະ 1569 ນີ້ຖືວ່າແບບໄລຍະມັນຄ່ອນຂ້າງໄກ ແລ້ວກະຕ້ອງໃຊ້ຄວາມພະຍາຍາມອົດທົນຢ່າງສູງກ່ອນທີ່ຈະສຳເລັດຕົງນັ້ນໄດ້. ຜ່ານມາກະບໍ່ໄດ້ມີແຜນມາຫຍັງເນາະ ແຕ່ວ່າຫຼັງຈາກເລີ່ມແລ່ນໄປແລ້ວ ມາຮູ້ ແລ້ວກະຄ່ອຍປັບໃຊ້ໃນຕົວຈິງເອົາ. ແຕ່ວ່າກ່ອນໜ້າຊິເລີ່ມກະມີແຕ່ສະເລ່ຍວ່າຄົນໜຶ່ງຕ້ອງປະມານບໍ່ໃຫ້ຫຼຸດ 7 ກິໂລເບາະຕໍ່ມື້ ຫຼື 10 ກິໂລເບາະ ເພື່ອໄວ້ມື້ທີ່ເຮົາຄາວຽກ ມື້ທີ່ເຮົາບໍ່ທັນ ແລ້ວເຮົາໄດ້ພັກຫັ້ນນະ. ບໍ່ໄດ້ຕັ້ງໃຈວ່າຊິບັນລຸເປົ້າໝາຍໃຫ້ໄດ້ຕິດອັນດັບທັອບ 10 ມາຫຍັງຫັ້ນ. ແຕ່ວ່າຫຼັງຈາກແລ່ນໄປໄດ້ໃນໄລຍະໜຶ່ງແລ້ວ ພໍດີເຫັນອັນທາງເພຈ ໜ້າເພຈເຮົາໂພສອັນດັບ 4 ລົງແລ້ວ ຕົກໃຈວ່າຕິດຢູ່ໃນທັອບ 10 ກະເລີຍວ່າ ຕັ້ງໃຈຫຼາຍຂຶ້ນກວ່າເກົ່າ ແລ້ວກະໄດ້ຈັດສັນເວລາມາແລ່ນໃຫ້ເປັນລະບຽບຂຶ້ນ ມີວິໄນກັບຕົວເອງຫຼາຍຂຶ້ນ. ເຈົ້າ ແບ່ງແລ່ນເປັນຈັ່ງໃດແຕ່ລະມື້ ຫຼືໃນອາທິດໜຶ່ງ ຕົວຢ່າງຊິຊະ ໃນ 7 ມື້ ແບ່ງແລ່ນແບບໃດແຕ່ລະຄົນ? ເຮົາແມ່ນອັນແລ່ນເກືອບວ່າທຸກມື້ເລີຍ ສ່ວນຫຼາຍຊິ 10 ໂລເນາະ ມື້ໃດແບບເມື່ອຍແທ້ໆກະ 8 ໂລ ແລ້ວກະຍ່າງໜ້ອຍໜຶ່ງຊີ້ນະ ສຳລັບເຮົາ. ແບ່ງແບບຕອນເຊົ້າ ມີແບບແບ່ງຕອນເຊົ້າ 8 ບໍ່ ຕອນແລງ 3 ຫຼືຕອນແລງ 5 ບໍ່ ອັນນີ້ມີບໍ່? ຊ່ວງແລກໆ ມີ ເຮົາແມ່ນອັນ 10 ໂລ 10 ໂລອັນຕອນແລງເນາະ ແລ້ວຫຼັງໆມານີ້ແບບເລີ່ມບໍ່ມີວຽກເຮັດ ແລ້ວກະພັກໂຮງຮຽນແດ່ ແລ້ວກະແລ່ນເຊົ້າ 10 ບໍ ແລ້ວກະແລງ 12. ໂອ້ ຖືວ່າເປັນ ຖືວ່າເປັນໄລຍະທີ່ໄກໄດ໋ ຖ້າວ່າແລ່ນເຊົ້າ 10 ກວ່າ ແລງກະ 10 ຊິສະເລ່ຍມື້ລະ 20 ກິໂລນີ້ ຖືວ່າໜັກພໍສົມຄວນໄດ໋ເນາະ. ແມ່ນ. ສຳລັບເປເລ່ເດ ເປັນຈັ່ງໃດ ແບ່ງກັນແລ່ນແບບໃດ? ເພາະວ່າເຮັດວຽກກັນກ່ຽວກັບອັນຕົວລະນີ້ແຫຼະ ລາວບໍ່ຄ່ອຍຈະມີເວລາແລ່ນເປັນປົກກະຕິ ແຕ່ວ່າກໍພະຍາຍາມຊວນກັບອັນທັອບຫັ້ນອອກ ຢ່າງໜ້ອຍກໍທຸກໆແລງ ບາງເທື່ອກໍອອກຕອນເຊົ້າ ບາງມື້ກໍອາດຈະເປັນເຊົ້າແລງ. ປະມານວ່າ ຄັນຖ້າເຊົ້າໄດ້ 7 ໄດ້ 7 ເດັດ ກະແລງຊິເອົາ 10 ບໍ່ ຊີ້ນະ ບາງເທື່ອກໍເຊົ້າ 10 ແລງ 10 ແລ້ວແຕ່ອັນໜ້າວຽກ ບວກກັບວ່າທັອບຫັ້ນເປັນແພດແດ່ເນາະ ເວລາຊົ່ວໂມງບິນກັນມັນບໍ່ຕົງກັນນະ ແຕ່ວ່າຂໍ້ດີກໍຄືເຮືອນໃກ້ກັນ ກໍເລີຍຕອນຫົວໃສ່ກັນວ່າ ອອກບໍ່ຕອນແລງ ທັນບໍ່ຫັ້ນນະ ກໍເລີຍວ່າໄປນຳກັນ. ສຳລັບທັອບເດ ມີກັນ ເພາະວ່າເປັນໝໍວິເຄາະແບບພວກໂລກພວກນີ້ເນາະ ມັນຄ່ອນຂ້າງຈະແບບວ່າຕ້ອງໄດ້ປະຈຳຢູ່ໂຮງໝໍ ເຂົ້າໃຈຢູ່ວ່າໂຮງໝໍຕ້ອງ ເປັນໝໍຕ້ອງມີເວນຍາມແບບຢູ່ 24 ຊົ່ວໂມງບໍ ຢູ່ 48 ຊົ່ວໂມງ ອັນນີ້ເທົ່າທີ່ໄດ້ຍິນມາເນາະ ບໍ່ຮູ້ວ່າທັອບຫັ້ນມີການແບ່ງການແລ່ນຈັ່ງໃດ? ການແລ່ນກໍຄືວ່າ ມື້ນີ້ທັນແລ່ນກໍແລ່ນເອົາຫຼາຍໜ້ອຍໜຶ່ງ ຄັນວ່າມື້ໃດບໍ່ທັນກໍໄດ້ພັກໄປ ເພື່ອມື້ທີ່ວ່າພັກ. ອໍ ໝາຍຄວາມວ່າຕ້ອງແລ່ນຊົດເຊີຍແມ່ນບໍ່? ວ່າມື້ໜຶ່ງ ແມ່ນແຫຼະ ມື້ໜຶ່ງປົກກະຕິຕ້ອງໄດ້ ຢ່າງຕ່ຳຕ້ອງແມ່ນ 5 ກິໂລ ແຕ່ຖ້າຫາກວ່າມື້ນີ້ເຂົ້າເວນເຮັດວຽກປະຈຳຊີ້ ມື້ຕໍ່ມາຕ້ອງແລ່ນຄູນສອງເຂົ້າໄປແມ່ນບໍ່? ໂດຍ ແມ່ນແລ້ວ ຢ່າງຕ່ຳມື້ໜຶ່ງບໍ່ໃຫ້ຫຼຸດ 10 ກິໂລ. ອໍ ນັ້ນແຫຼະ ຖ້າຫາກວ່າມື້ໃດຂາດຕ້ອງຄູນເຂົ້າໄປທັນທີເນາະ. ໂດຍ ແມ່ນແຫຼະ. ແມ່ນແຫຼະ. ເສັ້ນທາງຫຼັກໆທີ່ແຕ່ລະຄົນແລ່ນຢູ່ ຕົວຢ່າງວ່າຢູ່ຫຼວງພະບາງ ທີ່ເຮົາແລ່ນເສັ້ນທາງໃດ? ຢູ່ຫຼວງພະບາງສ່ວນໃຫຍ່ຈະເປັນແລ່ນຢູ່ຕາມເທດສະບານເມືອງນີ້ ຢູ່ໂຕໃຈກາງເມືອງນີ້ ເພາະວ່າລົດກໍບໍ່ຄ່ອຍຫຼາຍເນາະ ແລ້ວເສັ້ນກາງຫັ້ນກະໂຄ້ງລຽບລົງຕາມແຄມຂອງ ແລ້ວກະໂຄ້ງມາທາງແຖບນ້ຳຄານພີ້ ລອບທາງພູສີ ກາຍເລາະແຖວພະລາຊະວັງຈັ່ງຊີ້. ສ່ວນຫຼາຍຕອນແລງຢູ່ຫຼວງພະບາງ ທີ່ເຈລັນຫັ້ນຈະມີຄົນແລ່ນຫຼາຍ. ສະແດງວ່າແຕ່ລະມື້ແລ່ນຜ່ານວິວຂອງ World Heritage ຕະຫຼອດເນາະ ນີ້ອິດສາເດ້ເນາະ. ໂດຍ ແມ່ນແຫຼະ. ຕູ້ພຸດຢູ່ພີ້ມີແຕ່ແລ່ນອ້ອມເດີ່ນທາດຫຼວງ ຊິເປັນວິນແລ້ວໃດ໋. ອາມເດ ເສັ້ນທາງແລ່ນຫຼັກໆ ອາມແມ່ນແລ່ນຢູ່ໃສແດ່? ຫຼັກໆແມ່ນແລ່ນຢູ່ເດີ່ນທາດຫຼວງເລີຍ ກະຊິຮອບໃຫຍ່ແດ່ ຮອບນ້ອຍແດ່. ມື້ໃດວ່າຄ້ານໆແລ່ນຢູ່ເດີ່ນ ກະລົງໄປແຖວຫໍຄຳບໍ ຫຼືວ່າແລ່ນອ້ອມແຄມຂອງ ແລ້ວກະຂຶ້ນມາໃໝ່ ກະຊິໄດ້ຢູ່ປະມານ 10 ປາຍໂລນີ້ແຫຼະ. ອາມເຄີຍແລ່ນມື້ໜຶ່ງໄດ້ໄລຍະໄກທີ່ສຸດເທົ່າໃດ? ຈັກກິໂລແມັດ? ໂອ້ ເພິ່ນວ່າໄກສຸດວ່າ ຄັນເອົາແຕ່ແລ່ນນີ້ກະຊິແມ່ນ 30 ແລ້ວກະບວກຍ່າງໃສ່ຕື່ມອີກ 20 ປະມານ 50. ວ້າວ ຕູ້ພຸດຍັງບໍ່ເຄີຍເຮັດຮອດ 50 ກິໂລເດີ. ແຕ່ວ່າເຮົາຍ່າງແດ່ແລ່ນແດ່. ຍ່າງແດ່ແລ່ນແດ່ ກະດີ ກະຖືວ່າໄດ້ເກັບໄລຍະໄປ. ສຳລັບເປເລ່ເດ ເປັນຈັ່ງໃດ? ໄລຍະທີ່ຕົວເອງເຄີຍແບບໄປໄກສຸດທີ່ສຸດແມ່ນເທົ່າໃດ? ໄລຍະເທົ່າໃດ? ໄກທີ່ສຸດແມ່ນ 28 ກິໂລ. ແຕ່ແລ່ນຈາກອັນສາມແຍກອະນຸສາວະລີ ທ່ານໄກສອນໄປຕາດກົງສີ. ໂອ້ ຈະມີເນີນມີຄ້ອຍແດ່. ແມ່ນແຫຼະ. ກໍຖືວ່າ ເກາະກຸ່ມກັນ ບໍ່ເຄີຍແບບໄປຮອດ 30 ຈັກເທື່ອແມ່ນບໍ່? ຍັງບໍ່ທັນຮອດ 30. ໂທບີເດ? ເພາະວ່າແລກໆ ເພາະວ່າແລກໆຫັ້ນບໍ່ໄດ້ຄິດວ່າຊິແລ່ນໄກປານນີ້ ແບບລັກສະນະເປັນການແລ່ນເພື່ອຮັກສາສຸຂະພາບຊື່ໆ ບໍ່ຜ່ານມາຄືຫຼາຍ. ໂທບີເດ? ໂທບີເດ? ເຄີຍແລ່ນໄລຍະໄກທີ່ສຸດເທົ່າໃດ? ສຳລັບເຮົາ ກ່ອນໜ້າງານນີ້ເຮົາເຄີຍແລ່ນຮອດແຕ່ 21 ກິໂລ. ຫຼັງຈາກມີງານນີ້ມາ ເຮົາສາມາດແລ່ນໄປຮອດ 42 ກິໂລ. ວ້າວ 42 ກິໂລນີ້ຖືວ່າເປັນຟູນມາລາທອນແລ້ວເນາະ. ຟູນມາລາທອນຕົວນີ້ ຂອງໂທບີເອງນີ້ເປັນງານຫຼືບໍ່ ຫຼືວ່າເປັນແບບ unofficial ແບບເຮົາແລ່ນ ເຮົາຮອດ 42 ກິໂລເອງ? ເປັນ unofficial. ເຮົາແລ່ນເອງ ເຮົາເອງ. ແມ່ນແລ້ວ ໂອເຄ ແລ້ວບັດນີ້ຢາກໃຫ້ທຸກຄົນລອງໃຫ້ ລອງບອກເຄັດລັບເບິ່ງດູ. ອັນນີ້ອາດຈະຄັນບໍ່ລັບເນາະ ຄັນບໍ່ລັບ ຢາກໃຫ້ເວົ້າເຖິງການແລ່ນໄລຍະໄກນີ້ເນາະ ເພາະວ່າເຮົາແນ່ນອນແລ້ວແບບເຮົາຕ້ອງມີການຮັກສາສຸຂະພາບເນາະ ຢ່າງໜ້ອຍຕ້ອງເລື່ອງການກິນເດ ເລື່ອງການພັກຜ່ອນເຮົາເຮັດແບບໃດ ແລະ ລວມເຖິງແບ່ງເວລາໃນການເຮັດວຽກຈັ່ງຊີ້ນະ ແຕ່ລະຄົນມີການແບ່ງເວລາ ຫຼືວ່າອາຫານການກິນພວກນີ້ແບບໃດ? ສຳລັບອັນໂຕຂອງຂ້າພະເຈົ້າເອງແມ່ນ ໜ້າວຽກສ່ວນໃຫຍ່ຈະແມ່ນຈັນຮອດສຸກ ກ່ຽວກັບອັນນ່າ ພະນັກງານລັດຖະກອນ. ເຈົ້າ. ຈະໄດ້ແບ່ງເວລາແລ່ນ ສ່ວນໃຫຍ່ຈະເປັນຕອນເຊົ້າ ສ່ວນໃຫຍ່ຈະເປັນຕອນເຊົ້າ ແລ້ວກະພະຍາຍາມແລ່ນໃຫ້ໄດ້ມື້ໜຶ່ງປະມານ 10 ກິໂລຂຶ້ນໄປ. ແຕ່ຄັນຖ້າມື້ໃດທີ່ບໍ່ທັນວຽກແທ້ໆ ກໍຕ້ອງໄດ້ເຜື່ອ ຄືເວົ້າມາເມື່ອກີ້ນີ້ ແລ້ວກະມີມື້ພັກມື້ເບຣກ. ສ່ວນ ແລ້ວກະທ້າຍໆອາທິດຈະແມ່ນອອກຍາວນຳ ພັບສວນກັນ. ຢ່າງໜ້ອຍກໍປະມານ 21 ຂຶ້ນໄປ ເພື່ອມື້ທີ່ເຮົາພັກ. ສ່ວນວ່າອັນ ສ່ວນວ່າອັນການກິນນີ້ກະໄດ້ກິນເພີ່ມຂຶ້ນ ເພາະວ່າຮ່າງກາຍເຮົາໃຊ້ພະລັງງານຫຼາຍຂຶ້ນ ແລ້ວກະການເຜົາຜານມັນກະຫຼາຍຂຶ້ນ ເພາະວ່າເຮົາແລ່ນເກືອບທຸກມື້. ເຈົ້າ. ການກິນກະຕ້ອງໄດ້ປັບປຸງ ເພາະຊິກິນຄືເກົ່າຜ່ານໆມາກະບໍ່ຄ່ອຍໄດ້. ແຮງເອົານີ້ຄືວ່າຕັດອອກເລີຍ ເກືອບວ່າບໍ່ມີເລີຍ. ອາມເດ ເປັນຈັ່ງໃດເລື່ອງອາຫານການກິນ ຫຼືວ່າເລື່ອງການພັກຜ່ອນ ແບ່ງເວລາແບບໃດ ແບ່ງກັນຈັ່ງໃດ? ຕັ້ງແຕ່ເລີ່ມງານມານີ້ ເຮົາຮູ້ສຶກວ່ານອນໄວຂຶ້ນກວ່າປົກກະຕິ. ແຕ່ປົກກະຕິຊິນອນປະມານ 12 ໂມງ 1 ໂມງ ດຽວນີ້ກໍປ່ຽນນອນແບບ 9 ໂມງ 10 ໂມງເນາະ ແລ້ວກໍຕື່ນເຊົ້າແດ່ໜ້ອຍໜຶ່ງ. ແລ້ວກໍເລື່ອງອາຫານການກິນນີ້ແມ່ນ ກໍກິນທົ່ວໄປນະ ຊິເນັ້ນພວກໂປຣຕີນ ຊີ້ນ ພວກຜັກອີ່ຫຍັງ ແລ້ວກະສ່ວນໂຕແມ່ນເຮົາເປັນຄົນທີ່ບໍ່ຄ່ອຍດື່ມພວກແອລກໍຮໍອີ່ຫຍັງຫຼາຍ ກໍເລີຍວ່າຊິບໍ່ມີແບບພວກເມົາຄ້າງອີ່ຫຍັງຊີ້. ແລ້ວກະເຄັດລັບໃນການແລ່ນຂອງເຮົາ ສຳລັບເຮົາແມ່ນເຮົາຫາກໍເລີ່ມ ເຮົາກໍຊິບໍ່ມີເຄັດລັບຫຼາຍ ກໍແລ່ນໄປເລື້ອຍໆ ຊອກເກາະຜູ້ນັ້ນຜູ້ນີ້ໄປ ເມື່ອຍແດ່ກໍຍ່າງ. ຄັນມື້ໃດວ່າເມື່ອຍແທ້ໆ ກໍໄປແລ່ນຢູ່ຟິດເນັດ ເພາະວ່າແລ່ນຢູ່ລູແລ່ນມັນຊ່ອຍເກັບແຮງເຮົາໄດ້ຫຼາຍ ແລ້ວກະຄັນບໍ່ໄຫວອີ່ຫຼີກໍຄືຊິແມ່ນນອນຢູ່ບ້ານເລີຍ ບໍ່ໄປໃສເລີຍມື້ນັ້ນ. ເຄັດລັບຈັ່ງຊັ້ນເອງເນາະ. ສຳລັບໂທບີເດ ເຄັດລັບຈັ່ງໃດໃນການແບ່ງເວລາ ຫຼືວ່າເລື່ອງອາຫານການກິນຊີ້? ສຳລັບເລື່ອງອາຫານການກິນ ເຮົາກະເນັ້ນໂປຣຕີນຫຼາຍຂຶ້ນກວ່າເກົ່າ ເພາະວ່າເຮົາໃຊ້ພະລັງງານ ແລ້ວກະເນັ້ນຄາບມາເສີມ. ແຕ່ເລື່ອງເຄັດລັບການແລ່ນນີ້ ເຮົາກະຄືໄປແລ່ນນຳຜູ້ທີ່ເກັ່ງກວ່າ ໃຫ້ເຂົາເຈົ້າຊ່ວຍແນະນຳ ເພາະວ່າເຮົາກະຫາເລີ່ມແລ່ນມາບໍ່ໄດ້ດົນ ບໍ່ຮອດປີ. ສ່ວນຫຼາຍນັກແລ່ນເກັ່ງໆຢູ່ຫຼວງພະບາງນີ້ນັບໜ້າໄດ້ເລີຍ. ໂທບີໄປຂໍຄຳປຶກສາ ຫຼືວ່າຂໍຮຽນນຳຜູ້ໃດ? ເບິ່ງຈາກຢູທູບແດ່ ແລ້ວກະມີເຂົາເຈົ້າລຸ້ນອ້າຍລຸ້ນເອື້ອຍແລ່ນແຖວນີ້ ແລ້ວກະໄປຖາມເຂົາເຈົ້າ ໃຫ້ເຂົາເຈົ້າຊ່ວຍແນະນຳ. ໄດ້ພົບເອື້ອຍນາຄິນບໍ່? ພົບ. ລາວເປັນຜູ້ທີ່ພາຈົບ 42. ລາວຊິເປັນຄົນພາຈົບ ລາກໃຫ້ຈົບ 42. ຄິດຢູ່ເດ້ ແມ່ນແຫຼະ ວ່າຊິມີໃຜນອກຈາກອັນເອື້ອຍນາຄິນນີ້ ນອກຈາກນາຄິນນີ້ ຊິບໍ່ມີໃຜດອກທີ່ຈະພາພວກມືໃໝ່ວ່າຊັ້ນຊະ ມືໃໝ່ ຂາໃໝ່ຊັ້ນເນາະ ຂາໃໝ່ໄປຈົບ 42 ນີ້ ຢູ່ໃນຫຼວງພະບາງ. ກໍແມ່ນເອື້ອຍນາຄິນນີ້ແຫຼະເປັນຜູ້ພາຈົບ 42. ດີແລ້ວເນາະ ເພາະວ່າດຽວຈັກໜ່ອຍອາທິດໜ້າ ອາທິດເນີນີ້ ມັນມີອຸນຕຣາມາລາທອນ 60 ກິໂລຢູ່ນະຄອນຫຼວງນີ້ ນາຄິນລາວກໍຊິມາແລ່ນກັບຕຸພຸດໃຫ້ຈົບ 60 ກິໂລນຳກັນເດ້. ຖ້າຟັງເບິ່ງເນາະ ໃຜຊິຈົບ. ຫຼັງຈາກການແລ່ນໃນງານຄັ້ງນີ້ເນຍ ເຮັດໃຫ້ພວກເຮົາໄດ້ມາລວມໂຕກັນໃກ້ຊິດກັນຫຼາຍຂຶ້ນແນ່ນອນເນາະ. ສະນັ້ນ ຢາກຈະຖາມວ່າ ແຕ່ລະຄົນເນຍມີຄວາມປະທັບໃຈໃນການແລ່ນໃນຄັ້ງນີ້ແບບໃດ? ແລະກະເລື່ອງລາວທີ່ເກີດຂຶ້ນໃນລະຫວ່າງທີ່ເຮົາແລ່ນຈາກ 0 ກິໂລແມັດຈົນເຖິງ 1,569 ກິໂລແມັດຫັ້ນມີຫຍັງແດ່? ຄຳຖາມຍາວໂພດບໍ່? ເຮົາກໍໄດ້ ເຮົາຊິເລົ່າສູ່ຟັງ ສຳລັບສ່ວນໂຕເຮົາເນາະ ວ່າເຮົາແມ່ນເຮົາເລີ່ມແລ່ນໄດ້ບໍ່ດົນ ຖືວ່າບໍ່ດົນແຮງແຫຼະ ເພາະວ່າເຮົາເລີ່ມຊ່ວງໂຄວິດປະມານເດືອນ 4 ກໍຊິໃຊ້ເວລາຢູ່ 5 ເດືອນເນາະ ກ່ອນຊິເລີ່ມງານ ປະມານ 3 4 5 ເດືອນ. ຮູ້ສຶກວ່າແບບມັນທ້າທາຍດີ ຈາກຄົນທີ່ແບບບໍ່ເຄີຍແລ່ນ ແຕ່ກໍຫຼິ້ນກິລາອື່ນ ແລ້ວກໍແບບບໍ່ເຄີຍແລ່ນ ທຳອິດກໍຄິດວ່າ 10 ໂລນີ້ມັນແບບ ມັນເມື່ອຍ ແບບເມື່ອຍແຮງແຫຼະ ແລ້ວກໍຄ່ອຍໆແລ່ນໄປ ແລ້ວກໍຮູ້ສຶກວ່າໂຕນີ້ມັນເປັນຄ້າຍໆວ່າແຮງຜັກດັນເຮົາວ່າ ເອີ ຈະຕ້ອງແລ່ນໄດ໋ຊີ້ນະ ບໍ່ແລ່ນຈະບໍ່ຈົບໄດ໋ຊີ້ນະ ບໍ່ຈົບແລ້ວແບບເສຍເງິນລ້າໄດ໋ ກໍແລ່ນໄປແລ່ນໄປ ກໍໄປຮູ້ຈັກກັບຫຼາຍໆຄົນ ຮູ້ຈັກກັບລຸ້ນອ້າຍ ແລ້ວຢູ່ເດີ່ນທາດຫຼວງແດ່ ແລ້ວກໍລຸ້ນອ້າຍທີ່ວ່າໄປປ່າແດ່ ກໍຊິມີສັງຄົມການແລ່ນຫຼາຍຂຶ້ນ ຈາກທີ່ວ່າບໍ່ຮູ້ຈັກໃຜເລີຍ. ຕອນແລກໆ ມັນແມ່ນທີມເຮົາແມ່ນຕັ້ງເປົ້າຢູ່ທີ່ 100 ມື້ຈົບເນາະ ແລ້ວກໍຄ່ອຍໆປ່ຽນໄປປ່ຽນມາເລື້ອຍໆ ຈົນເປັນທັອບ 5. ໃນໄລຍະທີ່ແລ່ນໆຫັ້ນ ແບບເຄີຍຂຶ້ນຮອດທັອບເທົ່າໃດບໍ່? ທັອບທີ່ດີທີ່ສຸດ ທັອບ 10 ບໍ່ວະ? ທຳອິດມັນເວົ້າກັນ ຄືວ່າ ທີ່ດີທີ່ສຸດຄືວ່າແມ່ນຄອບ 3 ບໍ? ວ້າວ ແປັບດຽວ ມື້ດຽວສອງມື້ນີ້ບໍ ແລ້ວກໍຕົກລົງມາເປັນທັອບ 5 ຄືເກົ່າຢູ່. ບໍ່ ແຕ່ກໍຖືວ່າສຸດຍອດແລ້ວໃດ໋ ທີ່ວ່າສາມາດຢູ່ໃນທີ່ອັນນ່າ ໃນເຣນຈ໌ຂອງທັອບ 5 ທັອບ 10 ນີ້ຖືວ່າສຸດຍອດໝົດແລ້ວ ແຕ່ລະຄົນຖືວ່າທຸ່ມເທເຫື່ອແຮງກຳລັງເນາະ ກວ່າທີ່ຈະມາຮອດຈຸດນີ້ໄດ້ຈັ່ງຊີ້ນະ. ສຳລັບເປເລເອງເດ ຄວາມປະທັບໃຈໃນງານແລ່ນຄັ້ງນີ້ມີຫຍັງແດ່? ສຳລັບໂຕເຮົາເອງແມ່ນຄວາມປະທັບໃຈແລກກໍຄືວ່າເຮັດໃຫ້ສຸຂະພາບດີຂຶ້ນ ຈາກທີ່ວ່າເປັນຄົນບໍ່ມີພື້ນຖານຫຍັງເລີຍ ແລ້ວກໍບໍ່ຮູ້ຈັກກິລາ ແບບບໍ່ໄດ້ສົນໃຈເລີຍ ເພາະວ່າເຮັດແຕ່ວຽກສ່ວນໃຫຍ່ເນາະ ຜ່ານມາ ຈົນວ່າມາຮອດມື້ໜຶ່ງຈຸດພີກຂອງຊີວິດກໍຄືວ່າເປັນວິນໄປການ ໄປວຽກບໍ່ໄດ້ 3 ມື້. ໂອ້ ກໍເລີຍວ່າຄິດວ່າ ໂຕເອງຕ້ອງປ່ຽນແປງໂຕເອງລະ ແບບວ່າໃຫ້ມັນຂຶ້ນຫຼາຍຄົນຕ້ອງໄດ້ປ່ຽນແປງໂຕເອງລະ. ນັບຕັ້ງແຕ່ຈຸດນັ້ນມາ ແລ້ວກໍຄ່ອຍໆແລ່ນມາ ເພາະວ່າກໍຜ່ານມາກໍແລ່ນບໍ່ໄດ້ຮອດປີ ກໍຫາກໍໄດ້ແຕ່ 7-8 ເດືອນ. ພໍດີບັງເອີນເຈີງານດີໆແບບນີ້ ກໍເລີຍວ່າຊວນກັນລົງ ເພາະວ່າຕ່າງຄົນກໍຕ່າງເລີ່ມແລ່ນໃໝ່ນຳກັນ. ແລ້ວກໍເຮັດໃຫ້ໄດ້ຮູ້ຈັກຫຼາຍຕໍ່ຫຼາຍຄົນທີ່ວ່າວົງການແລ່ນເນາະ ທັງຢູ່ນະຄອນຫຼວງແດ່ກໍຈຳນວນໜຶ່ງ ແລ້ວກໍຢູ່ຫຼວງພະບາງນີ້ກໍມີຫຼາຍຄົນ ມີເອື້ອຍປານແດ່ ມີເອື້ອຍນາຄິນຫັ້ນເນາະ ຫຼາຍໆຄົນທີ່ວ່າເຂົາເຈົ້າເກາະກຸ່ມຊວນກັນໄປແລ່ນ. ເຈົ້າ ແລ້ວກໍແຊັດຫາກັນຫັ້ນແຫຼະ ໄປກັບທັອບແດ່ ຊວນກັນໄປ. ເຂົາເຈົ້າພວກເອື້ອຍໆຫຼາຍໆຄົນທີ່ຢູ່ຫຼວງພະບາງນີ້ ເຂົາເຈົ້າກໍນິໄສດີ ແລ້ວກໍສອນເທັກນິກຫຼາຍໆຢ່າງວ່າຄວນຈະແລ່ນແບບໃດ ຊິເຮັດໃຫ້ເຮົາຮູ້ທັກສະໃນການແລ່ນຫຼາຍຂຶ້ນ ຈາກທີ່ວ່າຮຽນດ້ວຍຕົວເອງ ແລ້ວກໍຟັງຮ່າງກາຍໄປຢ່າງດຽວ ເຮົາບໍ່ໄດ້ ເຮົາຕ້ອງໄປຖາມຄວາມປະສົບການຈາກຄົນທີ່ອັນນ່າ ມີປະສົບການຫຼາຍກວ່າ ທີ່ວ່າເຂົາຈະແຊຊ່ວຍກັນບອກວ່າ ຄວນຈະແລ່ນແບບນີ້ ຄວນມີການພັກຟື້ນແບບນີ້ ເຮັດໃຫ້ມີຄວາມຮູ້ກ່ຽວກັບການແລ່ນນີ້ຫຼາຍຂຶ້ນ. ມິດຕະພາບລະຫວ່າງທາງ ແລ້ວກະຮອຍຍິ້ມສີສັນຕ່າງໆທີ່ວ່າບໍ່ເຄີຍເຈີ ເພາະວ່າເປັນຄົນບໍ່ມີພື້ນຖານໃນການຫຼິ້ນກິລາມາກ່ອນຢູ່ແລ້ວ. ໂອເຄ ໂທບີເດ ມີເລື່ອງລາວໃນລະຫວ່າງທາງຈາກກິໂລແມັດທີ 0 ຮອດ 1569 ນີ້ ແນ່ນອນ ຜ່ານແດດ ຜ່ານຝົນ ຜ່ານຂີ້ຝຸ່ນ ຜ່ານນ້ຳເຫື່ອເນາະ ກວ່າຊິຈົບນີ້ ໂທບີມີຫຍັງຢາກຈະເລົ່າໃຫ້ພວກເຮົາຟັງບໍ່? ການແລ່ນນີ້ກະ ແຕ່ກີ້ບໍ່ເຄີຍຊິຄິດມາແລ່ນຊ້ຳ. ຫຼັງຈາກທີ່ເຫັນອ້າຍເປເລໄປແລ່ນງານມາລາທອນຫຼວງພະບາງ ກະເຮັດໃຫ້ມີແຮງຜັກດັນ ມີສົນໃຈໃນການແລ່ນ. ອ້າຍເປເລຖືວ່າເປັນໄອດອລແມ່ນບໍ່? ນອກຈາກນີ້ ຖ້າເຂົາໄດ້ເຂົ້າມາໃນການແລ່ນຢ່າງ ຕອນນີ້ຖືວ່າເຂົ້າມາໃນວົງການແລ່ນຢ່າງເຕັມຕົວແລ້ວວ່າຊັ້ນຊະເນາະ ບໍ່ຊັ້ນບໍ່ຈົບ 1569 ນີ້. ຄິດວ່າມີນັກກິລາແລ່ນຄົນໃດທີ່ແບບ ໂອ້ ເປັນໄອດອລເຮົານະ ເຮົາຕ້ອງແບບ ຢ່າງໜ້ອຍເຮົາຕ້ອງໄດ້ເຮັດໄດ້ຄືລາວ ເລັກໆນ້ອຍໆກໍໄດ້ຊີ້ນະ ເຄີຍມີບໍ່ແບບໄອດອລໃນຂອງຕົນເອງ? ເຄີຍມີຢູ່ ທັງຜູ້ທີ່ເປັນນັກແລ່ນທາງຝ່າຍລາວ ແລ້ວກໍທາງຄົນໄທ. ເຈົ້າ. ທີ່ວ່າເຄີຍເບິ່ງຕາມຢູທູບ ສ່ວນໃຫຍ່ກໍສຶກສາ ແລ້ວກໍຟັງເລື່ອງລາວທີ່ເຂົາເຈົ້າແລ່ນແຕ່ລະງານ ເຂົາເຈົ້າຈະແຊລົງ ກໍໄປຟັງ ກໍບໍ່ຄິດວ່າຕົວເອງຊິຟັງ ແລ້ວກໍເບິ່ງຄົນຄົນໜຶ່ງແລ່ນເປັນຊົ່ວໂມງ 2 ຊົ່ວໂມງໄດ້. ໂອ້ ຫຼັງຈາກມາແລ່ນ ແລ້ວກະເກັບກ່ຽວປະສົບການຕ່າງໆ ມີໄອດອລຫຼາຍຄົນຢູ່ທີ່ເປັນຄົນລາວກໍມີ ແລ້ວກະມາເຮັດໃຫ້ຮູ້ຈັກກັບອັນນ່າ ທ້າວເອັມຫັ້ນ ທ້າວເອັມລາວ M100 ຈະເປັນຄົນໃຫ້ ແມ່ນ M100 Step ລາວຈະເປັນຄົນຄອຍໃຫ້ຄຳປຶກສາກ່ຽວກັບວິທີການກັບການເລືອກໃຊ້ເກີບ. ແນ່ນອນເນາະ ເອັມລາວເປັນຄົນອັດທະຍາໄສດີ ເປັນຄົນທີ່ວ່າຜ່ານປະສົບການ ຜ່ານມາລາທອນ ຜ່ານອຸນຕຣາມາລາທອນມາຫຼາຍງານເນາະ. ຜ່ານອັນຕຣາ ແນ່ນອນ ຜ່ານ 100 ແນ່ນອນ ລາວມີປະສົບການຫຼາຍ ສະນັ້ນລາວເປັນຄົນເຟຣນລີເນາະ ລາວຈະຊ່ວຍແນະນຳພວກເຮົາ ແນະນຳນັກແລ່ນໜ້າໃໝ່ຕ່າງໆ ທີ່ໃຫ້ຮູ້ຈັກເທັກນິກອີ່ຫຍັງ ຄືເພື່ອໃຫ້ເຮົາແລ່ນໄດ້ດີຂຶ້ນເນາະ. ແຕ່ວ່າມື້ໜ້າດຽວຕູ້ພຸດຊິໄປຂໍສຳພາດ M100 ຄືກັນ. ສຳລັບນ້ອງອາມເດ ມີໄອດອລນັກແລ່ນແບບຄິບໂຊເກ້ບໍ່ ຫຼືວ່າຈັ່ງໃດ? ຢາກແລ່ນໄດ້ຄືລາວບໍ່? ໂອ້ ເຮົານີ້ແມ່ນບໍ່ຮູ້ຈັກແບບນັກແລ່ນຕ່າງປະເທດເລີຍ ຮູ້ແຕ່ຄິບໂຊເກ້ ແລ້ວກໍບໍ່ຄ່ອຍໄດ້ເບິ່ງລາວແລ່ນປານໃດ. ແຕ່ວ່າໄອດອລແທ້ໆ ແມ່ນເຮົາມີສອງຄົນເນາະ ໃນປະເທດລາວ ແມ່ນເຮົາເຄີຍໄປປ່າເນາະ ແລ້ວກໍຖືກປາວີຖິ້ມ ແລ້ວເຮົາຮູ້ສຶກວ່າເຮົາຕ້ອງນຳປາວີໃຫ້ທັນ ແລ້ວກໍແລ່ນຢູ່ໃນທາດຫຼວງຫັ້ນ ຕອນນັ້ນກໍຖືກພໍ່ພວງແຊງ ແບບແຊງຕະຫຼອດ ເຮົາກໍເລີຍວ່າ ປາໂທ້ ເຂົາເຈົ້າຄືແລ່ນໄວແທ້ ແບບເຮົາແບບຢາກເຮັດໄດ້ຄືເຂົາເຈົ້ານະ ແບບອາຍຸເຮົາຍັງບໍ່ສູ້ເຂົາເຈົ້າຊີ້ນະ ກໍເລີຍວ່າ ແບບເປັນແຮງຜັກດັນ ເຮົາຕ້ອງ ຢ່າງໜ້ອຍເຮົາກໍຕ້ອງໃຫ້ໄດ້ເທົ່າເຂົາເຈົ້າຊີ້ນະ. ເລີຍວ່າແລ່ນ ແລ່ນເລື້ອຍໆ ກໍເລີ່ມພັດທະນາມາ ແລ້ວກໍເລີ່ມຖາມພວກລຸ້ນອ້າຍຢູ່ເດີ່ນນັ້ນ ທາດຫຼວງແດ່ ກໍຖາມຕູ້ພຸດແດ່ ຫຼາຍຢ່າງ. ໂອເຄ ໂອເຄເນາະ ໂອເຄ ແລ້ວໃນອະນາຄົດເດ ແຕ່ລະຄົນມີຄວາມຫວັງຈັ່ງໃດທີ່ແບບເຮົາຈະຢາກພັດທະນາຕົວເອງໄປທາງດ້ານໃດແດ່? ບໍ່ວ່າຈະເປັນແລ່ນດ່ຽວບໍ ແລ່ນເປັນທີມບໍ ຫຼືວ່າການຝຶກຊ້ອມອີ່ຫຍັງຕ່າງໆນີ້ ຄິດວ່າແຕ່ລະຄົນແບບແນ່ນອນເນາະ ຖ້າຫາກວ່າແລ່ນແລ້ວກໍຢາກຈະເຮັດອີ່ຫຍັງທີ່ມັນໄດ້ດີກວ່າປົກກະຕິຊີ້. ສຳລັບວາງແຜນໃນອະນາຄົດກໍຄືຊິແລ່ນຕໍ່ໄປເນາະ ເພາະວ່າການແລ່ນເຮັດໃຫ້ມີຜົນດີຕໍ່ສຸຂະພາບຫຼາຍ ແລ້ວກໍອີກຢ່າງກໍຈະຄ່ອຍໆພັດທະນາເລື່ອງລະບົບຫາຍໃຈ ແລ້ວກໍຈະແລ່ນໃຫ້ທຳລາຍສະຖິຕິເກົ່າ ທຳລາຍ PB ຂອງຕົວເອງຕົວເກົ່າຫັ້ນແຫຼະ ທີ່ວ່າ ແລ້ວກໍຍັງເປົ້າໝາຍທີ່ຢູ່ໃນຫົວກໍຄືຟູ ໄລຍະຟູກໍຍັງບໍ່ທັນໄດ້ຈົບເທື່ອ. ຢາກຈົບຟູແບບເປັນທາງການເນາະ ຟູມາລາທອນ. ແມ່ນ ຄ້າຍໆກັບວ່ານັກຮຽນຮຽນຍັງບໍ່ທັນຈົບເທື່ອນະ ຍັງຮຽນບໍ່ຈົບ. ສະນັ້ນດຽວໂຄວິດຫາຍໄປແລ້ວ ດຽວທ້າຍປີ ຫຼືວ່າຕົ້ນປີໜ້າ ດຽວຊິໜ້າຈະມີການຈັດງານຟູມາລາທອນອີກຄັ້ງໜຶ່ງເນາະ ໜ້າຈະໄດ້ເຂົ້າມາຮ່ວມເນາະ. ສຳລັບທອບບີ້ເອ ມີການວາງແຜນຈັ່ງໃດໃນການແລ່ນໃນອະນາຄົດຂອງຕົວເອງ? ການວາງແຜນກໍຄືຊິວ່າ ຈະແລ່ນໃຫ້ຫຼາຍຂຶ້ນກວ່າເກົ່າ ແລ້ວກໍພັດທະນາຕົວເອງໃຫ້ທຳລາຍສະຖິຕິເກົ່າຕົວເອງ. 42 ກິໂລທີ່ໄປກັບນາຄິນມາແລ້ວນີ້ ແມ່ນໃຊ້ເວລາຈັກຊົ່ວໂມງ? ໃຊ້ເວລາ 4 ຊົ່ວໂມງເຄິ່ງ. 4 ຊົ່ວໂມງ 30 ນາທີ. ຢາກຈະທຳລາຍແບບໃດ ແບບ 3 ຊົ່ວໂມງເຄິ່ງເລີຍບໍ? ຫຼຸດລົງໜ້ອຍໜຶ່ງ. ຫຼຸດລົງໜ້ອຍໜຶ່ງ. ຕັກໂປ ຕັກໂປ. ອາມເດ? ແຕ່ວ່າເປົ້າໝາຍດຽວນີ້ຈະເອົາ 21 ກິໂລ ໃຫ້ມັນໄດ້ຕ່ຳກວ່າ 2 ຊົ່ວໂມງ. ເປົ້າໝາຍທີ່ຈະເຮັດຕອນນີ້. ອັນນີ້ຕູ້ພຸດເຊື່ອວ່ານ້ອງທອບບີ້ສາມາດເຮັດໄດ້ແນ່ນອນເນາະ ເພາະວ່າຖ້າເຮົາແບບຜ່ານຈຸດໜຶ່ງມາ ຈຸດໜຶ່ງມາແລ້ວນີ້ ແນ່ນອນແລ້ວສາມາດເຮັດໄດ້ແນ່ນອນເນາະ. ອັນນີ້ຊິຂໍເປັນກຳລັງໃຈໃຫ້ເນາະ. ສຳລັບອາມເດ ມີການວາງແຜນໃນການແລ່ນໃນອະນາຄົດແບບໃດ? ເພາະວ່າເປັນນັກແລ່ນດາວລຸ້ງຄົນໜຶ່ງວ່າຊັ້ນຊະ ເພາະວ່າຕູ້ພຸດແລ່ນນຳ ເກືອບວ່າແລ່ນນຳຕະຫຼອດ ໄປປ່ານຳຕະຫຼອດ ອີ່ຫຍັງຊີ້ ກະເຫັນວ່າອາມມີການພັດທະນາໃນທາງທີ່ດີຂຶ້ນວ່າຊັ້ນຊະ ສາມາດເຮັດຄວາມໄວໄດ້ຂຶ້ນ ໄລຍະໄກຫຼາຍຂຶ້ນ ອີ່ຫຍັງຕ່າງໆຊີ້ເນາະ. ອາມຢາກແຊປະສົບການໂຕນີ້ແບບໃດ? ສຳລັບເຮົາແມ່ນໃນອະນາຄົດແມ່ນເຮົາແຜນໄວ້ວ່າຢາກຈົບ 21 ກິໂລຮາຟມາລາທອນແບບເຕັມໆ ແລ້ວກະຫຼັງຈາກ 21 ກິໂລແມ່ນຊິແມ່ນ 42 ຟູມາລາທອນເນາະ ເພາະວ່າ 21 ຫັ້ນແມ່ນບໍ່ເຄີຍຈົບແບບ ບໍ່ເຄີຍແລ່ນຈົບທາງການ ແລ້ວກະບໍ່ເປັນທາງການ ເພາະວ່າແຕ່ລະເທື່ອແລ່ນຮອດແຕ່ 19 ແລ້ວກະແບບເມື່ອຍ ແລ້ວກະຍ່າງກ່ອນ ແລ້ວກະຈຶ່ງແລ່ນຕໍ່ ແບບຢາກຈົບທີ່ແບບແລ່ນຈົນຈົບຊີ້ນະ ກະເລີຍແບບ ແລ້ວກະຄິດໄວ້ວ່າຄັນແລ່ນໄດ້ດີກວ່ານີ້ ໄວກວ່ານີ້ ແລ້ວກະດົນກວ່ານີ້ ກະຊິຢາກຂໍເຂົ້າຮ່ວມທີມໄຕຂອງອ້າຍພຸດນັ້ນລະ ແຕ່ວ່າກະຍັງຫຼາຍຢ່າງຢູ່ທີ່ຕ້ອງຮູ້ ແລ້ວກະພັດທະນາຕື່ມ. ເຈົ້າ ຕູ້ພຸດກະຊິຍິນດີຕ້ອນຮັບເນາະ ເພາະວ່າຮູ້ແລ້ວວ່າອາມນີ້ເປັນນັກກິລາລອຍນ້ຳມາກ່ອນເນາະ ລອຍນ້ຳໄດ້ດີ ແລ່ນກະໄດ້ແລ້ວ ຍັງເຫຼືອແຕ່ຖີບລົດຖີບເທົ່ານັ້ນເນາະ. ອັນນີ້ຕູ້ພຸດຍິນດີຕ້ອນຮັບເຂົ້າສູ່ທີມໄຕລາວໃນອະນາຄົດໄວໆນີ້ນະ. ໂອເຄ ເຮົາໃກ້ຈະໝົດເວລາແລ້ວເນາະ ເພາະວ່າເຮົາມີເວລາພຽງແຕ່ 40 ນາທີ ກ່ອນທີ່ວິດີໂອເຮົາຈະຕັດໄປ. ຢາກໃຫ້ທອບບີ້ໄດ້ຝາກເຖິງແຟນໆຂອງຣັນລາວ ແລ້ວກະໝູ່ເພື່ອນ ຄົນທີ່ຢາກຈະອອກມາແລ່ນເພື່ອຮັກສາສຸຂະພາບ ໃຫ້ສຸຂະພາບແຂງແຮງ ຫຼືວ່າອີ່ຫຍັງກະຢ່າເນາະ ກໍຄືໄດ້ອອກມາອອກກຳລັງກາຍເນີ້ຍ ທອບບີ້ຢາກຝາກອີ່ຫຍັງເຖິງແຟນໆ? ຢາກໃຫ້ເຊີນຊວນກັນອອກມາແລ່ນເນາະ ເພາະວ່າເຮົາ ການແລ່ນການຍ່າງນີ້ກະເຮັດຊ່ວຍໃຫ້ເຮົາມີສຸຂະພາບທີ່ດີຂຶ້ນ. ເຖິງວ່າຈະແລ່ນໜ້ອຍແລ່ນຫຼາຍ ກະເຮັດຊ່ວຍໃຫ້ເຮົາມີສຸຂະພາບທີ່ດີຂຶ້ນ. ຢາກເຊີນຊວນໃຫ້ທຸກຄົນມາອອກກຳລັງກາຍນຳກັນ. ເຈົ້າ. ບໍ່ວ່າຈະຢ່າງໜຶ່ງ. ເຈົ້າ. ບໍ່ວ່າຈະເປັນແລ່ນ ການຖີບລົດກະດີ. ອີ່ຫຍັງກະຢ່າເນາະ ບໍ່ ນອກຈາກແລ່ນແລ້ວ ຖ້າຫາກວ່າໄດ້ອອກເຫື່ອ ຖືວ່າດີຕໍ່ສຸຂະພາບແນ່ນອນເນາະ. ແມ່ນແຫຼະ. ສຳລັບເປເລເດ ຢາກຝາກຫຍັງເຖິງແຟນໆເຮົາບໍ່? ສຳລັບອັນໂຕຂ້າພະເຈົ້າແມ່ນກະຄ້າຍໆກັນກັບທອບບີ້ເນາະ ແຕ່ສ່ວນໃຫຍ່ຈະແນະນຳຄົນໃກ້ຕົວ ແລ້ວກະໝູ່ເພື່ອນທີ່ວ່າ ທີ່ມີນ້ຳໜັກຫຼາຍ ແລ້ວກະຍັງບໍ່ຫັນມາຮັກສາຕົວເອງ. ກະເລີຍວ່າຢາກເຊີນຊວນວ່າ ເປັນອັນຕົວນີ້ຂ້ອຍກະເຮັດໄດ້ ເຈົ້າກະຕ້ອງເຮັດໄດ້ຄືຂ້ອຍຊີ້ນະ ເພາະວ່າຢາກໃຫ້ທຸກຄົນມີສຸຂະພາບດີ ກະເລີຍເຊີນຊວນເພື່ອນຄົນໃກ້ຄົນໄກ ແລ້ວກະຄົນໃນຄອບຄົວແດ່ ທີ່ ແລ້ວກະຫຼາຍໆຄົນທີ່ວ່າຮູ້ຈັກ ແນະນຳໃຫ້ມາຫັນຫຼິ້ນກິລາແລ່ນ ເພາະວ່າມັນດີຕໍ່ສຸຂະພາບເຮົາຫຼາຍຢ່າງ ເພາະວ່າຜ່ານມາກະພິສູດໄດ້ດ້ວຍຕົວເອງແລ້ວວ່າ ຕັ້ງແຕ່ມາແລ່ນນີ້ກະບໍ່ມີພະຍາດທີ່ເຄີຍເປັນ ຜ່ານມາກະບໍ່ເຄີຍເປັນເລີຍ ຈາກວ່າເປັນຄ່ອນຂ້າງຫຼາຍ ທັງໄຂມັນແດ່ ແລ້ວກະເປັນເກົາ ແຕ່ດຽວນີ້ເກົາກະຫາຍໄປລະ. ດີແລ້ວເນາະ. ໂອເຄ ນ້ອງອາມເດ ຢາກຈະຝາກອີ່ຫຍັງເຖິງຄົນທີ່ອ້ອມຂ້າງ ຄົນອ້ອມຕົວ ຄົນຮູ້ຈັກຮັກແພງ ຢາກໃຫ້ຊັກຊວນອອກກຳລັງກາຍ ຫຼືແບບການແລ່ນແບບໃດ? ກະເຮົາກະຈາກຄົນຕຸ້ຍເນາະ ກະຢາກຊວນຄົນທີ່ວ່າຄິດຢາກອອກກຳລັງກາຍ ແບບຄິດຢູ່ຫັ້ນນະ ວ່າອອກມາກິລາໂລດ ອອກມາແລ່ນ ຫຼືວ່າເຈົ້າຊິຫຼິ້ນກິລາໃດກະໄດ້ ທີ່ວ່າຮູ້ສຶກແບບບາຍຕໍ່ເຈົ້າ ທີ່ແບບມັນໄດ້ອອກກຳລັງກາຍແດ່ ທີ່ບໍ່ແມ່ນວ່າເຮົາແບບນອນຢູ່ລ້າໆນະ ຢ່າງໜ້ອຍເຮົາກະເຮັດອີ່ຫຍັງດີໆຕໍ່ຕົວເອງໃຫ້ມັນດີຂຶ້ນວ່າຊັ້ນຊະ. ເຮົາອາດຈະເປັນຄົນມັກຊຸມແຊວບໍ່ ແຕ່ວ່າຢ່າງໜ້ອຍເຮົາກະໄດ້ອອກກຳລັງກາຍ ມັນກະຊິຢື້ອາຍຸຊີວິດເຮົາໃຫ້ໄດ້ດົນຂຶ້ນ ເຮົາຄິດວ່າ. ແລ້ວຢ່າງໜ້ອຍເຮົາກະຊິມີ ວ່າໃດ ຄອມມູນິຕີ ມີສັງຄົມຂອງອ້າຍໆເອື້ອຍໆ ນັກແລ່ນ ຫຼືວ່ານັກກິລາອື່ນໆຫຼາຍຂຶ້ນ ກະຊິເຮັດໃຫ້ເຮົາເອັນຈອຍກັບມັນ ແລ້ວເຮົາຊວນມາແລ່ນນຳກັນ ຄັນໃຜຄິດວ່າຢາກແລ່ນເນາະ ກະເປັນກິລາທີ່ວ່າບໍ່ໄດ້ໃຊ້ຕົ້ນທຶນຫຍັງສູງຫຼາຍ ຖ້າເຮົາແຄ່ແບບຢາກແລ່ນ ໄດ້ໃຊ້ເງິນເທົ່າໃດ ເຮົາແຄ່ໃຊ້ໃຈກັບສອງຂາເຮົາ ມັນກະສຸດຍອດແລ້ວ ການອອກກຳລັງກາຍກິລານີ້ ໃຈ. ວ້າວ ເນາະ ເປັນຄຳແນະນຳທີ່ດີເນາະ. ແລ້ວທ້າຍສຸດນີ້ ແຕ່ລະຄົນຍັງມີຫຍັງທີ່ຢາກຈະເວົ້າອີກບໍ່ ນອກຈາກທີ່ວ່າຕູ້ພຸດໄດ້ສອບຖາມ ຫຼືວ່າໄດ້ໂອ້ລົມກັນໄປແລ້ວນີ້ ຍັງມີຫຍັງຢາກຈະເວົ້າບໍ່? ບໍ່ມີແມ່ນບໍ່? ບໍ່ມີແລ້ວເນາະ. ຄັນບໍ່ມີແລ້ວ ດຽວ ເພາະວ່າພໍດີເວລາເຮົາກໍໝົດພໍດີ ດຽວຈັ່ງໃດກໍຂໍຂອບໃຈທັງສາມໜຸ່ມຫຼາຍໆເນາະ ທີ່ວ່າໄດ້ໃຫ້ກຽດເສຍສະຫຼະເວລາມານັ່ງລົມກັບຕູ້ພຸດຢູ່ໃນຜ່ານເພຈຂອງຣັນລາວຂອງພວກເຮົານັ້ນເອງເນາະ. ແລ້ວກໍຫວັງວ່າການລົມກັນໃນຄັ້ງນີ້ເນາະ ອາດຈະສ້າງແຮງບັນດານໃຈໃຫ້ກັບຄົນທີ່ເບິ່ງ ຄົນທີ່ກຳລັງອອກກຳລັງກາຍ ຄົນທີ່ກຳລັງຄິດຢາກຈະລົດຄວາມອ້ວນຈັ່ງຊີ້ເນາະ ເພາະວ່າຕຸ້ຍຫຼາຍຊີ້ ຕຸ້ຍຫຼາຍ ກໍໃຫ້ຫັນຮູ້ຈັກມາຮັກສາສຸຂະພາບກັນຫຼາຍຂຶ້ນນັ້ນເອງເນາະ. ແລະ ມື້ນີ້ ນະຕອນນີ້ເນາະ ຣັນລາວ ພ້ອມດ້ວຍຕູ້ພຸດກະ ແລະ ທັງສາມໜຸ່ມເນາະ ອາມ ເປເລ ແລະກະທອບບີ້ ຂໍອະນຸຍາດລາທ່ານຜູ້ຊົມໄປກ່ອນເນາະ ຈົນກວ່າເຮົາຈະພົບກັນໃນຄັ້ງຕໍ່ໄປເນາະ. ສຳລັບມື້ນີ້ ສະບາຍດີ ບາຍບາຍ. ສະບາຍດີ. ໂຟໂລເພຈຣັນລາວເດີ. ໄລກົດແຊ ຕິດຕາມກັນໄປຫຼາຍໆເດີ້.